ມາຄັ້ງແລກທາງພໍ່ນ້ອງເປວກໍອັນຢູ່ນຳກັນຈັກຄົນ ອັນເຮືອນຊານຫຼັງນີ້ນະນ້ອງ? ຫ້າຄົນ. ຫ້າຄົນ. ໂດຍ. ພໍ່ແມ່ຍັງເບິດບໍ່ລູກ? ບໍ່ ມີແຕ່ພໍ່. ແມ່ໃໝ່ກໍຢູ່ນີ້ບໍ່? ເສຍໄປແລ້ວ. ເອົາ ແມ່ໃໝ່ກໍເສຍອີກ? ໂດຍ. ອ້າວ ໂອ້ ເອົາອັນຂອງຝາກນຳມາບຸນ. ໂອ້ ມັນກໍໂນ ຈຶ່ງບໍ່ໄດ້ ໂອ້ຍ ຊິເພ ຢ່າໄປຂະເຍົາເດ້ ຄົນບໍ່ຍັງໂຕໃຫຍ່ຢູ່ຊ້ຳ. ນີ້ຈຸໄຟໜຶ້ງເຂົ້າໜຶ້ງນ້ຳມາຢູ່ນີ້ ແປ້ງນົວກິນ. ໂດຍ. ເກືອເດ້ຊະ? ຢູ່ນີ້. ເກືອຢູ່ໃນກະປຸກນີ້ບໍ່? ໂດຍ. ອັນນີ້ນ້ຳປາອັນນີ້ເນາະ. ໂດຍ. ໃສ່ປາແດກເດ້ຊະ? ບໍ່ມີ. ປາແດກເບິດລະ. ໂດຍ. ອັນ ມັນຄືຫຍັງເດ້ບາດນີ້ພີ່ນ້ອງເອີຍເນາະ ຄືບໍ່ເຄີຍເຫັນແທ້ນີ້. ຫຼັກຫຍັງນີ້ອ້າຍ? ຫຼັກແທກນ້ຳ. ຮະ? ຫຼັກແທກນ້ຳ. ຫຼັກແທກນ້ຳບໍ່ນີ້ນະ? ແມ່ນ. ອັນນ້ຳຖ້ວມໝົດພີ້ຊັ້ນບໍ່? ໝົດພີ້ນະ. ບໍ່ ນີ້ລະ ຝາເຮືອນນີ້ແມ່ນບໍ່? ໃຊ່ນະ. ອັນນັ້ນ ນີ້ຝາເຮືອນນີ້ແຫຼະ ຝານີ້ແຫຼະ ຝາເຮືອນ. ຝາເຮືອນນີ້ບໍ່? ໝ່ອງອັນນ່າ ຊິຍົວນີ້ ນີ້ໆ ບ່ອນນີ້ ຂີ້ຕົມມາ. ສະແດງວ່າຝາເຮືອນນີ້ ຂີ້ຕົມນີ້ມັນນ້ຳຖ້ວມໝົດເລີຍບໍ່ນີ້? ຖ້ວມໝົດເລີຍ. ປາໂທ້ ພີ່ນ້ອງເອີຍເນາະ ເປັນໝູ່ບ້ານຕິດເຊເນາະ ຕິດເຊ ຫຼືວ່ານ້ຳຫ້ວຍນີ້ແຫຼະພີ່ນ້ອງ ຖືວ່າເຊໃຫຍ່. ເອົາ ໃຄຢູ່ພີ່ນ້ອງເນາະ ຖືວ່າຜ່ານໄປຊ່ວງລະດູຝົນ ມີແຕ່ວ່າເຂົ້າລະດູໜາວບາດນີ້ພີ່ນ້ອງເນາະ ປູກຜັກປູກໝີ່ ເຮັດແນວຢູ່ແນວກິນເນາະພີ່ນ້ອງເນາະ. ເອົາ ພາພີ່ພານ້ອງມາຢູ່ນີ້ແຫຼະພີ່ນ້ອງເນາະ ໜ້າບ້ານເຮືອນຊານຂອງທາງນ້ອງບຸດສະບາ ຕາກົມເນາະ. ໂອ້ ເຮືອນລາວກໍພີ່ນ້ອງເນາະ ຖືວ່າໜັກຢູ່ ເປັນຄັ້ງແລກທີ່ທາງພໍ່ນ້ອງເປວມາເນາະພີ່ນ້ອງເນາະ ເພາະວ່າມາກັບບ່າວບຸນບ້ານປ່າ ມາເບິ່ງນຳກັນເນາະ ຕາມຄຳຮຽກຮ້ອງຈາກທາງ FC ເນາະ ຢາກໃຫ້ມາຢ້ຽມມາຢາມ ທີມງານກະມາເບິດແລ້ວພີ່ນ້ອງເນາະ ທາງພໍ່ນ້ອງເປວກະມາເປັນຄັ້ງແລກເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນອີກຄືເກົ່າຄືເດີມເນາະ ຢູ່ບ້ານແກ້ງທອງ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ. ເປັນມື້ວັນທີ 7 ແລ້ວມື້ນີ້ພີ່ນ້ອງເນາະ ທີ 7 ທັນວາແຫຼະ ຖືວ່າເປັນເດືອນຂອງທ້າຍປີ ຊິເຂົ້າປີໜ້າ ຫຼືວ່າໃກ້ຊິປີໃໝ່ເຂົ້າມາແລ້ວເນາະພີ່ນ້ອງເນາະ. ເອົາ ກະມາເບິ່ງຕົວຈິງນຳກັນເນາະ ອັນນີ້ກະມາຄັ້ງແລກເນາະ ສຳລັບທາງເຂດຂອງທາງນ້ອງບຸດສະບາ ຕາກົມ ຈັກນ້ອງເພິ່ນຢູ່ເດ້ນີ້ເນາະ. ແຕ່ວ່າຍິນວ່າມີຂ່າວດີມາຢູ່ເດ້ ຮູ້ສຶກວ່າມີເສົາໄມ້ເນາະ ເສົາບ້ານເຮືອນຊານນີ້ແຫຼະ ອາດຈະແມ່ນອັນປົກນີ້ແຫຼະພີ່ນ້ອງເນາະ. ໂອ້ ຍັງໜ້າຕ່າງບໍ່ນີ້? ມັນໃຫຍ່ແທ້ໜ້າຕ່າງ ເປີດມາບໍ່ທະລຸໄປພຸ້ນເລີຍນີ້ເນາະ. ໄປທາງໃດຄືບໍ່ເຫັນອັນນີ້ເນາະ. ມີກົກໝາກລະມຸດນຳ. ອັນນີ້ຈະເປັນໂຊນຂອງທ້າຍຂອງໝູ່ບ້ານນະພີ່ນ້ອງເນາະ ຕິດເຊເບິ່ງນີ້. ອັນນີ້ຫຼັກນ້ຳວັດ ນ້ຳຖ້ວມຊຸປີ ເຮືອນເຮົານີ້ນ້ຳຖ້ວມ ເບິ່ງພີ່ນ້ອງ ຝາເຮືອນເຮົາແດງຈຶ່ງຄຶ່ງຢູ່. ບໍ່ໄດ້ຄ່ອຍລົງມາຮອດພີ້ຈັກເທື່ອເລີຍພີ່ນ້ອງເນາະ. ລົງມາກິນນີ້ກໍສຽງຊົກລົດກໍຄືວ່າຫຼັງບໍ່ ຫຼືວ່າແບບໃດບໍ່ ຫຼັງແອດແອດ. ຈະມີອາການແລ້ວບໍ່ຈັກພີ່ນ້ອງເນາະ ລົດກໍຊ່ວງລ່າງບໍ່ໄດ້ເຊັກຊ້ຳ ມີແຕ່ວ່າໄປຢ່າງດຽວ ໄປບຸກຢ່າງດຽວເລີຍ. ອັນນີ້ສວນຜັກລາວບໍ່ນີ້ເນາະ? ໂອ້ ຂີ້ແບ້ນີ້ເປັນຫຼັກໂລດນີ້ເນາະ ມັນກໍງາມແລ້ວນີ້. ປູກຜັກປູກແນວຢູ່ແນວກິນ. ໃສເດ້ນີ້ເນາະພີ່ນ້ອງ ຄືງຽບເຫງົາມິດສະໝ້ອຍຊິມີຢູ່ແທ້ນີ້. ນ້ອງເພິ່ນອາດຈະໄປຕັກນ້ຳ ຫຼືວ່າເຮັດຫາແນວຢູ່ແນວກິນບໍ່ຈັກອັນນີ້ເນາະ. ເອົາ ດຽວຟັງເບິ່ງຄັ້ງແລກພີ່ນ້ອງເນາະ ມາກໍບໍ່ພົບເຈີນ້ອງເພິ່ນຊ້ຳບໍ່ຈັກນີ້. ແຕ່ວ່າເຫັນບ່າວບຸນບ້ານປ່າຍ່າງລົງໄປພຸ້ນ ເຈົ້າວ່ານ້ອງເພິ່ນໄປຕັກນ້ຳບໍ່ຈັກອັນນີ້ເນາະ. ເອົາ ດຽວເບິ່ງກ່ອນພີ່ນ້ອງເອີຍ ລໍເບິ່ງອີກສັກຄູ່ເນາະ. ໂອ້ ບັນໄດເນາະ ຄົນບັກຄົນຕຸ້ຍຊ້ຳເນາະ ຊານ ມັນຊິບໍ່ຫັກບໍ່ອັນນີ້. ພີ່ນ້ອງ ລະວັງເດ້ນີ້ ເຂດອັນຕະລາຍເດ້ນີ້ ຄັນຊິເວົ້າກະ. ເອົາ ເບິ່ງນຳກັນເນາະ ໄດ້ມາແລ້ວພີ່ນ້ອງເອີຍ. ເບິ່ງຊົງຫາບຄືຊິບໍ່ເມື່ອຍປານໃດເນາະ. ໂອ້ຍ ພໍຈັ່ງວ່າບໍ່ເຫັນຢູ່ເຮືອນເນາະ ລາວໄປຕັກນ້ຳອັນນີ້. ໂອ້ ເອົາ ໂອເຄເດີ ສະພີ່ນ້ອງ ໃຫ້ແດ່ ບ່າວບຸນມາເປັນໝູ່ເນາະ ມານຳກັນ. ສະບາຍດີ ສະບາຍດີເນາະ ສະບາຍດີທັງນ້ອງບຸດສະບາຕາກົມ. ຕາລາວກົມຢູ່ບໍ່ບຸນ ກົມຢູ່ບໍ່ຕາເຈົ້ານະ? ອັນນີ້ໄປນີ້ລະເນາະ. ໂອ້ຍ ພີ່ນ້ອງເອີຍ ອັນນີ້ສວນຜັກເນາະ. ມາມື້ນັ້ນຍັງບໍ່ໄດ້ອອກດອກເດ້. ໂອ້ ເຫັນລາວເຮັດແນວຢູ່ແນວກິນເນາະ ປູກຜັກປູກຫຍັງນີ້ ງາມເນາະ. ໄດ້ໃສ່ຈຸໃສ່ແຈ່ວແລ້ວເນາະ. ວ່າຊິນັ້ນດອກ ຂອງນ້ອງສອນນີ້ຈັກເປັນແນວໃດ ບໍ່ໄດ້ເບິ່ງເລີຍຊຸມື້ນີ້. ຈັກ ເພິ່ນວ່າ ນີ້ແຫຼະ ນ້ຳຢູ່ນ້ຳກິນກັບບໍ່ຊຽງເອີຍ. ອັນນີ້ນ້ຳກິນບໍ່ນີ້ນະ? ໂດຍ ກິນກະຕັກນ້ຳເຊ ກິນນ້ຳເຊ ຜັກກະຕັກນ້ຳເຊ. ທັງກິນທັງຫຍັງນ້ຳເຊ. ໂດຍ ເອົາ ດຽວໃຫ້ທາງບ່າວບຸນຕໍ່ກ່ອນກໍໄດ້ເນາະ ເຈົ້າວ່າມີຂ່າວດີຂ່າວຫຍັງແຈ້ງນ້ອງເພິ່ນບໍ່ຈັກ ພີ່ນ້ອງເອີຍເນາະ ບໍ່ແນ່ເດ້. ມັນອອກດອກອອກຜົນເລີຍ ໃກ້ເດ້ນີ້ເນາະ. ມາມື້ນັ້ນຍັງບໍ່ທັນໄດ້ມີ ໂອ້ ອອກຫຍັງເດ້. ໂດຍໆ ເອົາຊະເນາະ ດຽວຈັ່ງຕໍ່ກັນພີ່ນ້ອງເອີຍ ໃຫ້ນ້ອງເພິ່ນອັນນີ້ກ່ອນ ດຽວຈັ່ງເຮົາຈັ່ງມາພູດມາຄຸຍ ແລ້ວກໍຖາມເບິ່ງລາຍລະອຽດນຳກັນເນາະ ມາຄັ້ງແລກເນາະ. ຈົບຈາກທາງບ່າວບຸນມາຕໍ່ກັນໃນຊ່ອງຂອງທາງພໍ່ນ້ອງເປວເນາະ ພີ່ນ້ອງເນາະ. ບຸດສະບາຕາກົມ ໂອ້ຍ ອັນນີ້ຊື່ໃຜຕັ້ງໃຫ້ລະ? ພໍ່ແມ່ບໍ່? ໂດຍ. ໂອ້ ອັນມີແຕ່ຊື່ນີ້ບໍ່? ບໍ່ໄດ້ມີຊື່ອື່ນນຳບໍ່? ເອົາ ບໍ່ສຽງ ອັນນີ້ມາໃຫ້ກ່ອນ. ມີຊື່ອື່ນນຳບໍ່? ຊື່ໄປໂຮງຮຽນນີ້ກໍມີຢູ່ບໍ່? ມີ ຊື່ຈິງ ຊື່ບຸດ ຊື່ບຸນ ຊື່ບຸນ. ໂດຍ ຊື່ຈິງ ຊື່ຈິງນະ ຊື່ບຸນນີ້ແຫຼະເນາະ. ໂດຍ. ອໍ ເອົາ ເປັນຈັ່ງໃດຊະ ຄືຄົນໃນບ້ານນີ້ຄືຮ້ອງບຸດ? ຕັ້ງເຟສ ຕັ້ງໃນເຟສ. ອໍ ຕັ້ງຢູ່ໃນອັນໂທລະສັບນີ້ບໍ່? ໂດຍ. ໂອເຄ ໂອເຄ ເອົາ ຖືວ່າເປັນຊື່ທີ່ຮູ້ຈັກເນາະ. ໂດຍ. ແລ້ວແຫຼະ ຫົດຜັກ ແລ້ວ. ໂອ້ ເອົາ ປິດໄວ້ໂລດແຫຼະຊະເນາະ. ອັນແອ້ມໄວ້ນີ້ຄືປ້ອງກັນກ່ຽວກັບພວກຂອງ ພວກສັດພວກຫຍັງອັນນີ້ເນາະ. ໂດຍ. ເດີ່ນຈະຮອດໃສອັນນີ້ເນາະ? ເດີ່ນດິນ ແຄມນີ້ ກວ້າງບໍ່? ແລ້ວກໍແຄມຈົກນ້ຳ ໝ່ອງກອກນ້ຳພຸ້ນ. ໂດຍ. ອັນເດີ່ນປູກຜັກນີ້ກໍແມ່ນບໍ່? ບໍ່ ຂໍນຳຂະເຈົ້າ. ອໍ ເດີ່ນເຮືອນຫຼັງນີ້ບໍ່? ໂດຍ ເຮືອນຫຼັງ ສາມ. ເອົາ ເພິ່ນບໍ່ວ່າບໍ່ຊະ? ບໍ່ ຂໍນຳລາວ. ຄືວ່າໄດ້ປູກຜັກຊື່ໆເນາະ ບໍ່ໄດ້ເຮັດຫຍັງເນາະ. ໂດຍ. ເພິ່ນວ່າປູກຜັກງາມ ລາວກໍມາຂໍກິນກໍໄດ້ເນາະ. ໂດຍ. ເອົາ ມາຄັ້ງແລກທາງພໍ່ນ້ອງເປວກໍ ອັນຢູ່ນຳກັນຈັກຄົນ ອັນເຮືອນຊານຫຼັງນີ້ນະນ້ອງ? ຫ້າຄົນ. ຫ້າຄົນ. ໂດຍ. ພໍ່ແມ່ຍັງເບິດບໍ່? ບໍ່ ມີແຕ່ພໍ່. ແມ່ໄປໃສ? ແມ່ເສຍໄປແລ້ວ. ອໍ ແມ່ນະເສຍແລ້ວ. ໂດຍ. ໂອ້ ໂທດເດີ ແມ່ເພິ່ນເສຍໄດ້ຈັກປີແລ້ວນັ້ນລະ? ແຕ່ຂ້ອຍຍັງນ້ອຍ ປະມານອາຍຸ 12 ປີ. ອໍ ແຕ່ຍັງ 12 ປີ. ໂດຍ. ຫຼັງຈາກນັ້ນກໍທາງພໍ່ກໍບໍ່ໄດ້ມີທາງແມ່ໃໝ່ອີກບໍ່? ມີ ມີເມຍຜູ້ທີສາມ ມີແຕ່ຜູ້ນ້ອຍໆຫັ້ນ ນ້ອຍໆຫັ້ນ. ຕອນນີ້ອັນເຈົ້າຢູ່ກັບໃຜຊະ ຢູ່ເຮືອນຫຼັງນີ້ນະ? ຢູ່ກັບພໍ່. ແມ່ໃໝ່ກໍຢູ່ນີ້ບໍ່? ເສຍໄປແລ້ວ. ເອົາ ແມ່ໃໝ່ກໍເສຍອີກ? ໂດຍ. ອ້າວ ໂອ້ ເອົາອັນຂອງຝາກນຳມາບຸນ. ຝົນກໍຕົກດິນອັນນີ້ເນາະ. ໂດຍ ຝົນຕົກດິນ. ເອົາ ສະບາຍດີເດີ. ໂດຍ ໄປ ຈັກໜ້ອຍຊິອອກບໍ່ໄດ້ເດ້ນີ້ເນາະ. ໂອ້ຍ ກິນຂາມເດ້. ຫ້ວຍ ເອົາແມ່ນີ້ຢາກນຳຢູ່ໃດເນາະ. ຝົນກໍຕົກລິນພີ່ນ້ອງເອີຍເນາະ. ບັດນີ້ອັນພໍ່ໄດ້ ອັນແມ່ໃໝ່ກໍເສຍອີກຄືກັນ. ໂດຍ. ບັດນີ້ໄດ້ສາຢູ່ໂສດບໍ່? ໂດຍ. ຢູ່ກັບລູກກັບເຕົ້າເນາະ. ໂດຍ. ຢູ່ນຳກັນນັ້ນ ເຈົ້າມີນ້ອງຢູ່ບໍ່? ມີ. ນ້ອງຈັກຄົນລະ? ນ້ອງຊາຍສອງ ແລ້ວກໍນ້ອງຍິງຜູ້ໜຶ່ງ. ເທົ່າກັບເຈົ້ານີ້ເປັນລູກກົກໝູ່ເນາະ? ໂດຍ. ໂອ້ ອາຍຸຈັກປີແລ້ວກໍ? 18. ອາຍຸ 18 ປີ. ໂດຍ. ອັນນີ້ທາງພີ່ນ້ອງ FC ເພິ່ນໃຫ້ຕາມມາເບິ່ງແດ່ວ່າຊັ້ນເນາະ ເພື່ອ ອັນນີ້ແຫຼະພີ່ນ້ອງ. ອັນນີ້ບ້ານເຮືອນຊານນີ້ປຸກແຕ່ເຫິງແລ້ວບໍ່ນີ້ນະ ຫຼັງນີ້ນະ? ໂດຍ ແຕ່ເຫິງແລ້ວ. ຂ້ອຍເກີດມາແລ້ວກໍເຫັນເຮືອນຫຼັງນີ້ເລີຍ. ຫຼັງນີ້ເລີຍ? ໂດຍ. ໂອ້ ກໍຖືວ່າເກົ່າຊຸດໂຊມເນາະ. ໂດຍ. ຕາມການເວລາພີ່ນ້ອງເອີຍ. ນີ້ຖືວ່າມີເສົາມາແລ້ວ ມາຈັກຕົ້ນລະ? ຫົກຕົ້ນ. ຫົກຕົ້ນ. ໂດຍ. ເອົາ ຖືວ່າມີເສົາມາເນາະ ບໍ່ໄດ້ ໂດຍ ເຮືອນຊານ. ອັນ ໂທດເດີ ພາຜູ້ແຊງ ພາພີ່ພານ້ອງໄປເລາະເບິ່ງເທິງເຮືອນໄດ້ບໍ່? ໄດ້. ໄປເບິ່ງກ່ອນກໍໄດ້ພີ່ນ້ອງ. ອໍ ມັນບໍ່ຫັກບໍ່ນີ້ນະ? ຮະ? ມັນບໍ່ຫັກ. ໂອ້ ເອົາບໍ່ແທ້ໄດ໋ນີ້ເບິ່ງ. ໂອ້ ຈັກມື້ໃດຊິເພ. ມັນລົ້ມເດ້ນີ້ເນາະ. ໂດຍ ເຈົ້າບັດຍັງຄົນໂຕໃຫຍ່ຢູ່ຊ້ຳ. ນ້ຳໜັກເທົ່າໃດລະເນາະ? ຫຶ? 60 65. ໂອ້ 65 ພຸ້ນ. ໂອ້ ບໍ່ສຽງເດ້ນີ້ ສຽງຍັງ 62 ໂລໜຶ່ງ. ເອົາ ຢາກມືດແດ່ເດີພີ່ນ້ອງເນາະ ເບິ່ງກ່ອນ. ກໍໂລ່ງເນາະເຮືອນເຈົ້າເນາະ. ໂດຍ. ອັນທາງນີ້ເດ້ສະນ້ອງ ຄືປ່ອຍໂລ່ງໄປຊິ ເປັນປະຕູປ່ອງຢ້ຽມບໍ່ລະ? ໂດຍ. ເວລານອນແລ້ວກໍເອົາເພບັດລົງ. ເອົາເພບັດປິດກັ້ນ. ໂດຍ. ໝ່ອງນອນເຈົ້າຢູ່ໃສນະ? ເຮົາໄປນອນອາໄສເຮືອນນ້ອງຫົວ. ອັນໃດເກາະ? ໄປນອນເຮືອນໝູ່. ໄປນອນຢູ່ເຮືອນໝູ່. ໂດຍ. ນອນຢູ່ເຮືອນໃຜ? ເຮືອນນ້ອງຫົວ. ອໍ ເຮືອນນ້ອງຫົວນີ້ບໍ່? ໂດຍ. ອໍ ນອນແຕ່ເຫິງນະບໍ່? ເຫິງແລ້ວ. ນ້ອງຫົວກັບເຈົ້ານີ້ເປັນພີ່ນ້ອງກັນບໍ່? ບໍ່ ເປັນໝູ່ກັນ. ເປັນໝູ່ຄູ່. ເປັນໝູ່ກັນ ໂດຍ. ຮູ້ຈັກກັນຊື່ໆບໍ່? ໂດຍ. ອໍ ກໍໄດ້ໄປນອນນຳກັນເນາະ. ໂດຍ. ອໍ ນຶກວ່າເປັນທາງຍາດພີ່ນ້ອງ ບໍ່ແມ່ນເນາະ. ໂດຍ. ບັດນີ້ທາງພໍ່ກັບລູກນອນ ນ້ອງນອນຢູ່ນີ້ເນາະ. ໂດຍ ສອງຄົນລາວນອນຢູ່ນີ້. ມີຜູ້ນ້ອຍໆຫັ້ນ ແລ້ວກໍພໍ່ ແລ້ວກໍນ້ອງຜູ້ຊາຍຫັ້ນໄປນອນອາໄສເຮືອນໝູ່. ບັດອັນເຮັດແນວຢູ່ແນວກິນໄດ້ສະລະ ໃຜເຮັດແນວນີ້ນະ? ເຮົາເຮັດກິນແລ້ວ ແລ້ວກໍອາບນ້ຳ ແລ້ວກໍໄປນອນເຮືອນໝູ່. ເຮັດແນວຢູ່ແນວກິນແລ້ວກໍຈັ່ງເຮັດໃຫ້ຄອບຄົວ ແລ້ວກໍຈັ່ງເມືອພຸ້ນເນາະ. ໂດຍ. ເອົາ ໃສ່ອັນໄຟຟືນຢູ່ໃສຊະນີ້ນະ? ໝ່ອງເຮັດຢູ່ເຮັດກິນຢູ່ໃນພຸ້ນບໍ່? ໂດຍ. ເອົາ ແລ້ວຂຶ້ນມາແລ້ວ ຂໍອະນຸຍາດບຸກເບິ່ງກ່ອນ ອັນເຂົ້າໄປເບິ່ງນັ້ນລະ ໃສ່ອັນຂອງໃຊ້ໃນຄົວເຮືອນເດ້ ເກືອ ພິກ ປາແດກ ແປ້ງນົວເດ້ ສະຢູ່ໃສນະ? ຢູ່ຫັ້ນ. ດຽວໄດ້ສ່ອງເບິ່ງນີ້ກ່ອນ. ປ້າດ ມັນຍັງວາງໄດ້ເຈົ້າຫະ. ໂອ້ ມັນກໍ ໂອ້ ຈັກບໍ່ໄດ້ຊິເພ. ຢ່າໄປຂະເຍົາເດ້ ຄົນບໍ່ຍັງໂຕໃຫຍ່ຢູ່ຊ້ຳ. ນີ້ຈຸໄຟໜຶ້ງເຂົ້າໜຶ້ງນ້ຳມາຢູ່ນີ້. ໂດຍ. ໄປກິນເນາະ. ໂດຍ. ແຕ່ລະວັງເນາະ ອັນຊິເວົ້າກະ. ໂດຍ. ໂອ້ ສຽວພີ່ນ້ອງເອີຍເນາະ. ອັນ ບໍ່ຍັງໃສ່ກະເປົາມາຍັງອັນນີ້ນະລະ? ຖ້ວຍບ່າວເພິ່ງໃຫ້ມື້ນັ້ນ ແລ້ວກະກະຊາມ ແລ້ວກະບ່ວງ ແລ້ວກະໝໍ້. ອັນນີ້ໄດ້ສະ ມັນຍັງປົກ? ເຂົ້າ. ເຂົ້າສານບໍ່ ຄືເຂົ້າເປືອກ? ເຂົ້າເປືອກ. ເປັນເຂົ້າເປືອກ. ໂດຍ. ເຂົ້າເປືອກເຮັດໄຮ່ໃນຫົວສວນເຮົານີ້ບໍ່? ໂດຍ. ເຂົາເຈົ້າໃຫ້. ເນາະ ເບິ່ງກະນ້ອງກະຕຸກນ້ຳກ່ອນເນາະ. ໂດຍ. ຈົນວ່າອັນນີ້ນີ້ ໂອ້ ເອົາມາເບິ່ງໃຊ້ອັນຂອງໃຊ້ ປາແດກ ແປ້ງນົວ ໃຊ້ມີຫຍັງແດ່ນະເນາະ? ມີຫຍັງອັນນີ້ນະ? ແປ້ງນົວ. ແປ້ງນົວ. ໂດຍ. ເກືອເດ້ຊະ? ຢູ່ໃນ ເກືອຢູ່ໃນກະປຸກນີ້ບໍ່? ໂດຍ. ອັນນີ້ນ້ຳປາອັນນີ້ເນາະ. ໂດຍ. ໃສ່ປາແດກເດ້ຊະ? ບໍ່ມີ. ປາແດກເບິດລະ. ໂດຍ. ອັນຫຍັງເກາະ ແລ້ວກະໝາກພິກເນາະ. ໂດຍ. ມີບໍ່? ມີແຕ່ຢູ່ຫັ້ນ. ໃສ່ໝາກພິກນະ ນີ້ບໍ່? ໂດຍ. ໝາກພິກມາແຕ່ໃສນີ້ນະ? ໄປຂໍນຳເຂົາເຈົ້າ. ມີຊ່ຳນີ້ເນາະ. ໂດຍ. ໂອ້ຍ ມັນແຫ້ວໄປແລ້ວນີ້ ມັນຊິເຜັດຢູ່ບໍ່ນີ້? ຂອງຄົວເຮືອນກໍຊິປະມານນີ້ເນາະ. ໂດຍ. ແນວຢູ່ແນວກິນ ອັນນັ້ນແມ່ນຫຍັງຊະ ເປັນອຸປະກອນທຳມາຫາກິນບໍ່ນັ້ນລະ? ໂດຍ. ມັນຄືຫຍັງອັນນັ້ນນະ? ເບັດ. ເບັດໃຜນະ? ເບັດໂຕພໍ່. ເບັດຂອງເຈົ້າບໍ່? ໂດຍ. ໂອ້ຍ ຍາວແທ້ເນາະ. ໂດຍ. ເພາະວ່າສ່ວນຫຼາຍນີ້ເຂົາເຈົ້າກໍຫາຢູ່ຫາກິນນຳເຊນີ້ເນາະ. ໂດຍ. ເອົາ ນັ່ງລົງນີ້ກ່ອນກໍໄດ້ຊະ ຈັກໜ່ອຍເນາະ. ໝ່ອງແຈ້ງໆນີ້ແຫຼະພີ່ນ້ອງ. ໄຟນີ້ມີໄຟຟ້າຢູ່ແມ່ນບໍ່ລະ? ບໍ່ມີ ຕໍ່ນຳເຂົາເຈົ້າ. ຕໍ່ນຳເຂົາເຈົ້າບໍ່? ໂດຍ. ອັນນີ້ທາງນ້ອງບຸດເນາະ. ໂດຍ. ຊື່ເຟສເຈົ້າຊື່ນີ້ເລີຍຊັ້ນບໍ່? ໂດຍ. ບຸດສະບາຊິບໍ່ຊື່ນະ? ໂດຍ. ຊື່ຈິງນະຊື່ບຸນເນາະ. ໂດຍ. ເຄີຍແຈກເຟສຢູ່ບໍ່? ເຄີຍແຈກເຟສໃຫ້ພີ່ນ້ອງເພິ່ນຕິດຕາມຢູ່ບໍ່? ເຄີຍ. ເຄີຍຢູ່ບໍ່? ໂດຍ. ເຫັນວ່າພີ່ນ້ອງເພິ່ນຢາກເຫັນເຟສເຈົ້າລະ ຢ້ານວ່າແທັກເປັນເພື່ອນນະ ກໍພໍໄດ້ຄຸຍຫຼິ້ນຄຸຍຫຍັງ FC ຫັ້ນນະ. ໂອ້ ຜ້າຫົ່ມຜ້າແພກໍເນາະ ຍັງຫຼາຍເນາະ. ໂດຍ ຍັງບໍ່ທັນໃສ່ ໃສ່ແຕ່ຜືນດຽວ. ຊື້ຜືນເທົ່າໃດກໍລະ? ບ່າວເພິ່ງຊື້ມື້ນັ້ນ. ຈັກຜືນເກາະ? ຫ້າຜືນ ແລ້ວກະໝອນ ແລ້ວກະສາດ. ໂອ້ ຖືວ່າຫຼາຍຢ່າງຫຼາຍແນວຢູ່ຊະເນາະ. ໂດຍ. ເອົາ ນີ້ແຫຼະພີ່ນ້ອງເນາະ. ອັນພໍ່ນະເອົາເມຍນັ້ນສອງຄົນ. ໂດຍ. ແລ້ວກໍເສຍໄປເລີຍເນາະ. ໂດຍ. ໃສໝູ່ຄູ່ເຈົ້າໄປໃສຊະ? ຄືມື້ນີ້ຄືບໍ່ເຫັນໄປໃສ? ຈັກແຫຼະ. ບໍ່ໄດ້ຕິດຕໍ່ຫາກັນບໍ່? ຕິດຕໍ່ ສາວຈັນກໍມາຫາເຮືອນຂ້ອຍນີ້ ແຕ່ຕອນບ່າວບຸນມາ. ສາວຈັນ ອັນນ້ອງຫົວນັ້ນເນາະ. ໂດຍ. ລາວຍັງບໍ່ໄດ້ໄປເຮັດວຽກບໍ່? ບໍ່ ຍັງບໍ່ທັນໄປ. ອ້າວ ນີ້ແຫຼະຊະເນາະ ອ້າຍກໍມາເປັນຄັ້ງແລກ. ສຳລັບທາງງົບເຮືອນນີ້ມີແຕ່ເສົານີ້ບໍ່? ໂດຍ. ຍັງ ຄັນຊິເວົ້າກໍຍັງຂາດຫຼາຍຢ່າງເນາະ. ໂດຍ. ຢາກໄດ້ເຮືອນຢູ່ບໍ່ເຈົ້າກະ? ຢາກ. ເອົາ ເປັນຈັ່ງໃດຄືວ່າຢາກໄດ້ເຮືອນເນາະ? ຢາກໄດ້ເຮືອນໃຫ້ຕູ້ພໍ່ນອນໃຫ້ສຸກສະບາຍ. ເອົາ ຫຼັງນີ້ເດ້ ຊັ້ນມັນເປັນຫຍັງລະ? ມັນຫ້ອງ ມັນອັນນັ້ນ ເວລາຝົນຕົກແລ້ວມັນຮົ່ວ. ຝົນຕົກແລ້ວມັນຮົ່ວ. ໂດຍ. ຟ້າຝົນມານີ້ມັນສາດນີ້ປຽກບໍ່ນີ້? ປຽກ. ໂດຍ ໂດຍ ອັນນີ້ບໍ່ພໍ່ເຈົ້າ? ໂດຍ. ໂອ້ຍ ເອົາ ສະບາຍດີພໍ່ເດີ. ສະບາຍດີພໍ່ ສະບາຍດີ. ໂອ້ຍເນາະ ຈັກປີແລ້ວນີ້ເກາະ? ອາຍຸເທົ່າໃດແລ້ວ? ໄດ້ແລ້ວປະມານ 60 ປາຍປີ. 60 ປາຍບໍ່? ຢູ່ກັບລູກກັບເຕົ້ານີ້ແຫຼະເນາະ ເຮັດຈັ່ງໃດ? ກໍເປັນຄົນລາວເທິງເຮົານີ້ເດີ ຕົງນະບໍ່? ໂດຍ. ນຶກວ່າເປັນຄົນຜູ້ໄທຫຍັງ ບໍ່ແມ່ນເນາະ? ບໍ່ແມ່ນ. ອັນໄດ້ຫຍັງເຮັດກິນເກາະ ຄືຂິວແທ້ນີ້? ໃຜຈຸອີ່ຫຍັງນີ້? ບໍ່ມີ ບໍ່ມີຫຍັງກິນ. ຕາກໍບໍ່ເຫັນຢູ່. ຕາບໍ່ຄ່ອຍເຫັນຮຸ່ງບໍ່? ອັນ ແສດງວ່າຕອນຕົກຄ່ຳມານີ້ກໍແມ່ນມົວແລ້ວເນາະ? ໂດຍ. ເປັນເບົາຫວານ. ອໍ ເຈົ້າເປັນເບົາຫວານບໍ່ນີ້ນະ? ເປັນເບົາຫວານເປື່ອຍ. ເບົາຫວານເປື່ອຍ ເບົາຫວານຂຶ້ນຕາ. ແມ່ນ ຖ້າມັນຂຶ້ນຕາແລ້ວມອງບໍ່ເຫັນໃດ໋. ຕ້ອງລົດກິນຄວາມຫວານຄວາມຫຍັງນີ້ນະ. ສະບາຍ. ເອົາເນາະ ຫັນມາທາງນີ້ກ່ອນ ບັດນີ້ກະທາງນ້ອງບຸດນີ້ກະ ເທົ່າກັບຕອນນີ້ນີ້ ໃນຄອບຄົວນີ້ມີແຕ່ເຈົ້າໄດ້ຊິເພິ່ງພາໄດ້ນີ້ເນາະ. ໂດຍ. ນ້ອງອາຍຸຈັກປີແລ້ວ? ນ້ອງ ນ້ອງເຈົ້າອາຍຸຈັກປີ ປະມານເທົ່າໃດລະ? ຜູ້ໜຶ່ງຫາ 13 ປີ ຜູ້ໜຶ່ງລະປະມານ 11 12 ປີ ປະມານນັ້ນແຫຼະ. ກໍຖືວ່າຍັງເຮັດວຽກຍັງບໍ່ຄ່ອຍນັ້ນປານໃດດອກເນາະ. ໂດຍ. ແພດ. ຜູ້ຊາຍເປັນຝາແຝດ ຜູ້ອ້າຍຫັ້ນໃຫຍ່ກວ່ານ້ອງ. ໂອ້ ເປັນຝາແຝດເນາະ. ໂດຍ. ແຝດຊາຍເດ້ເນາະ. ໂດຍ. ເອົາ ຈັ່ງໃດກໍຕາມແຕ່ເນາະ ມີແຕ່ພະຍາຍາມເນາະ ໃຫ້ກຳລັງໃຈຕົວເອງເດີ. ໂດຍ. ແລ້ວກະຊ່ວຍເຫຼືອຄອບຄົວ ເພາະວ່າເຮົາເທົ່າກັບເຈົ້ານີ້ເປັນຫົວໜ້າຄອບຄົວເດ້ນີ້. ໂດຍ. ບໍ່ພໍ ລາວກໍອາຍຸກໍຫຼາຍແລ້ວເນາະ. ໂດຍ. ເບິ່ງຄອບຄົວ ແລ້ວກໍເບິ່ງນ້ອງເບິ່ງນຸ່ງ ຢູ່ຫາກິນເນາະ. ໂດຍ. ແລ້ວກໍຍຶດໝັ້ນໃນຕົວເຮົາເອງຫັ້ນແຫຼະ ເຮົາເຮັດຫຍັງສ້າງຫຍັງ ເຮົາຕ້ອງເຊື່ອໃຈໃຫ້ຕົວເອງເຮົາ ໃຫ້ກຳລັງໃຈຕົວເອງຫຼາຍໆເນາະ. ໂດຍ. ດຽວກໍດີດອກ. ເອົາຊະເນາະ ມີແຕ່ວ່າບໍ່ຊຽງມີຖົງຍັງຊີບມາຝາກເນາະ. ໂດຍ. ດຽວໄປເອົາຢູ່ໃນລົດເນາະ. ໂດຍ. ມາຝາກມາຕ້ອນພີ່ນ້ອງ ເປັນຖົງຍັງຊີບທາງພໍ່ຫົງຄຳ ແລະ ມາຫາທາງນ້ອງເພິ່ນຄັ້ງແລກແດ່ເນາະ ກໍຢາກຮ່ວມທຳບຸນນຳເນາະ. ໂດຍ. ອ່ະ ໄປລະ ໄປເບິ່ງກໍໄດ້. ເອົາ ດຽວເຮົານັ່ງນີ້ກ່ອນກໍໄດ້ເນາະ ມີແຕ່ລະວັງຫັ້ນລະເຮືອນນີ້ເນາະ. ໂດຍ. ຈັກມື້ໃດຊິຮັກສາ. ໂທ້ ຢ່າໄປຂະເຍົາຫຼາຍໆເນາະ ໄປຢາກຂະເຍົາແບບອັນອີ່ຫຍັງເກາະເຂົາຮ້ອງນະ ຄືເວທີເນາະ ຄືໝໍລຳນະ ໂອ້ ຕ່ຳໂລດເດ້ພີ່ນ້ອງເອີຍ. ໄປພຸ້ນລະ ໄປລົດບໍ່ຊຽງພຸ້ນລະ. ເຮືອນກໍຖືວ່າຢູ່ທ້າຍລຸ່ມພີ້ເນາະ. ໂດຍ. ເຮືອນເຈົ້າກະ ເອົາ ຫູ ເປັນຫຍັງ ບໍ່ບຸນເຮັດຫຍັງນະ ເຕະຕະກ້ອບໍ່ນະ? ເອົາແລ້ວ ເຮັດໄປເລື້ອຍໆແລ້ວບາດນີ້. ຄືວ່າແຫຼະເນາະ ເຄີຍເຕະຕະກ້ອພີ່ນ້ອງເອີຍ. ອັນບົດມາພີ້ລະ. ໂອເຄ ເອົາ ດຽວເອົາຫິ້ວຂຶ້ນໄປເບິ່ງເທິງພຸ້ນແຫຼະ ດຽວບໍ່ຊຽງຊິແນະນຳເດີ. ໂດຍ. ມີຢູ່ອັນນີ້ ໄປ ຫິ້ວຂຶ້ນເດີ ຈັ່ງຂຶ້ນໄປວ່ານຳກັນຢູ່ເທິງພຸ້ນແຫຼະ. ໄປພີ່ນ້ອງ ໄປ ເຮັດ ອຶບ ຝົນຕົກເດ້ພີ່ນ້ອງເອີຍເນາະ. ໂອ້ຍ ຝົນຕົກລິນ ມັນພໍດີປ່ອຍປາຍ. ເອົາ ອັນນີ້ເປັນອີກຊຸດໜຶ່ງເນາະ ຖືວ່າເປັນຄອບຄົວທີສອງ ສຳລັບຖົງຍັງຊີບຈາກທາງພໍ່ຫົງຄຳເນາະ. ເຮົາມີຢູ່ 40 ປາຍຊຸດພີ່ນ້ອງ. ອັນນີ້ກະ ໂອ້ ເອົາ ຄ່ອຍເດີ ຄ່ອຍເດີ. ອັນເຂົ້ານ້ຳໜຶ້ງນະບໍ່ນ້ອງ? ຈັກໜ້ອຍບໍ່? ຍັງກິນ ວ່າຊິຫຸງເຂົ້າ. ໂດຍໆ ເອົາ ນັ່ງຂ້າງໆໝ່ອງເກົ່າເຈົ້ານີ້ແຫຼະ. ໂອເຄ ເອົາ ນັ່ງໃກ້ໆກັນກໍໄດ້ກັບພໍ່. ເອົາ ສອງພໍ່ລູກນັ່ງໃກ້ກັນ ມັນຈັ່ງອົບອຸ່ນເນາະ. ໂດຍ. ແພງພໍ່ຢູ່ບໍ່ລະ? ແພງ. ເບິ່ງແນວໃດເນາະ ຢູ່ລອກຫຼາຍ. ອັນນີ້ແຫຼະພີ່ນ້ອງເນາະ. ເອົາ ມີແຕ່ວ່ານີ້ແຫຼະ ບໍ່ຊຽງມາຢ້ຽມຢາມຄັ້ງແລກ ກໍເປັນກຳລັງໃຈໃຫ້. ອັນນີ້ຈາກກຳລັງໃຈຢູ່ທາງຕ່າງປະເທດພຸ້ນເດ້ນີ້. ໂດຍ. ເພິ່ນສົ່ງມາເຖິງເນາະ. ໂດຍ. ເປັນເຂົ້າສານປະມານ 5-6 ກິໂລນີ້ແຫຼະເດີ. ໂດຍ. ແລ້ວອັນນີ້ເປັນຜ້າຫົ່ມ ຜືນນ້ອຍພໍດີຍ່ອມເຍົາ ແກະອອກມາແລ້ວຕຸ້ມເລີຍນີ້. ໂດຍ. ເນາະ ຜືນໜຶ່ງ ອັນນີ້ເດີຫຼ້າເດີ. ໂດຍ. ແລ້ວກໍຕາມມານີ້ ໝາກພິກ ນົມ ນ້ຳມັນເນາະ ມີ ແລ້ວກະ ອີ່ຫຍັງເກາະ ນ້ຳປາ ນ້ຳຕານຫຍັງຢູ່ນີ້ເບິດເລີຍແຫຼະເນາະ ຂອງໃຊ້ຂອງສອຍ ຖືວ່າເປັນຂອງບໍລິໂພກໃນຢູ່ໃນກິນເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ເອົາຊະເນາະ ມີແຕ່ວ່າວັນເວລາເນາະ ມັນບໍ່ໄດ້ລໍຖ້າ ມັນຄ່ຳໄວ ອ້າຍກໍຊິພາໄປທາງໃໝ່ອີກ. ໂດຍ. ມີແຕ່ວ່າອັນນົບມືຝາກຂອບມົກຂອບໃຈທາງພໍ່ຫົງຄຳເດີຫຼ້າເດີ. ໂດຍ. ເອົາອວຍພອນອວຍໄຊໃຫ້ເພິ່ນແດ່ເນາະ. ຂອບໃຈພໍ່ຄຸນຄຳແດ່ເດີ ທີ່ຊ່ວຍນ້ອງ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂດຍ. ແລະຂອບໃຈພວກອ້າຍນຳເດີ ທີ່ຊ່ວຍເຫຼືອນ້ອງ ຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຕະຫຼອດປອດໄພ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ໂອເຄ ເອົາ ບາດນີ້ພາກັນຈັດແຈງໄວ້ເດີນ້ອງເດີ. ໂດຍ. ເອົາ ທາງພໍ່ນ້ອງເປວເດີນທາງກ່ອນບາດນີ້ເນາະ. ໂດຍ. ເອົາ ສະບາຍດີເນາະ. ສະບາຍດີ. ເອົາ ດຽວມີໂອກາດມື້ໜ້າມື້ໃນ ດຽວມາຢ້ຽມຢາມຖາມຂ່າວໃໝ່ເດີ. ໂດຍ. ມື້ນີ້ເດີນທາງກ່ອນ ຢ່າວ່າມັນຄ່ຳເນາະ ວ່າຊິໄປຕໍ່ອີກແດ່ ມີໝ່ອງນັດໝາຍແດ່ເນາະ. ເອົາ ໂອເຄເດີນ້ອງເດີ. ເອົາ ພໍດີວ່າເພີ່ມແນວບໍລິໂພກເນາະ ເກືອ ປາແດກ ແປ້ງນົວພວກນີ້ແຫຼະພີ່ນ້ອງເອີຍ. ໂອ້ຍ ມາສຽວຊານແທ້ເລີຍບາດນີ້ ຊິໄປຂະເຍົາໄດ້ນີ້ ຫັກໄດ້ນີ້. ໄປຫັ້ນແຫຼະພີ່ນ້ອງເນາະ ມາຄັ້ງແລກ ແລ້ວກໍມາເປັນກຳລັງໃຈໃຫ້ທາງນ້ອງເພິ່ນ ແລ້ວກໍມີຂ່າວດີເນາະ ທາງທີມງານມາແຈ້ງເນາະ ເລື່ອງບ້ານເຮືອນຊານລານແປ້ນ. ກໍຖາມໄປດຶກໆ ກໍ ໂອ້ ພີ່ນ້ອງເນາະ ກໍເປັນອີກເຄສໜຶ່ງກໍວ່າໄດ້ເນາະ. ອັນນີ້ກໍສົງສານທາງນ້ອງເພິ່ນຢູ່ເນາະ ພີ່ນ້ອງເນາະ. ໄປເນາະ ກໍນຳຖົງຍັງຊີບຊຸດໜຶ່ງເນາະ ຈາກທາງພໍ່ຫົງຄຳຢູ່ທາງຕ່າງປະເທດ ໄດ້ມອບໃຫ້ທາງຄອບຄົວຂອງທາງ ນ້ອງບຸດສະບາຕາກົມເນາະ ພີ່ນ້ອງເນາະ. ຈັ່ງໃດກໍຂອບມຸກຂອບໃຈ ຂອບບຸນຂອບຄຸນທາງພໍ່ຫົງຄຳເດີເນາະ. ຂໍໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ສຸກກາຍສະບາຍໃຈ ພ້ອມຄອບຄົວເນາະ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດ ຄິດເງິນກໍຂໍໃຫ້ໄດ້ເງິນ ຄິດທອງກໍຂໍໃຫ້ໄດ້ທອງເນາະ. ຄິດຫຍັງທຳຫຍັງກໍຂໍໃຫ້ປະສົບຄວາມສຳເລັດ ບໍ່ໃຫ້ຂັດບໍ່ໃຫ້ຂ້ອງ ໃຫ້ມີແຕ່ລາບລື່ນ ໂຊກໝານ ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເດີເນາະ. ເອົາ ບາຍບາຍພີ່ນ້ອງເນາະ ດຽວພົບເຈີກັນໃນຄລິບໜ້າ ຄລິບນີ້ໄປແລ້ວພີ່ນ້ອງເນາະ. ສະບາຍດີເດີ ເດີນທາງໄປຕໍ່ກ່ອນ.